ເມືອງຊະນະສົມບູນ ປາຖະກະຖາຫວນຄືນມູນເຊື້ອສາມວັນສຳຄັນຂອງພັກຂອງຊາດ. ວັນທີ 2 ເມສາ 2026 ນີ້, ເມືອງຊະນະສົມບູນໄດ້ຈັດພິທີປາຖະກະຖາວັນສຳຄັນຂອງພັກຂອງຊາດຂຶ້ນ ຢູ່ທີ່ສະໂມສອນຂອງເມືອງດັ່ງກ່າວ, ໂດຍການເປັນປະທານຂອງສະຫາຍ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ມີບັນດາສະຫາຍຮອງເລຂາຄະນະບໍລິຫານງານພັກເມືອງ, ຄະນະປະຈຳພັກເມືອງ, ຫົວໜ້າ ແລະ ຮອງຫົວໜ້າຫ້ອງການ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ຕະຫຼອດຮອດພະນັກງານສະມາຊິກພັກ, ພະນັກງານລັດຖະກອນແຕ່ລະກົມກອງ, ຫ້ອງການອ້ອມຂ້າງເມືອງເຂົ້າຮ່ວມ 235 ສະຫາຍ, ຍິງ 124 ສະຫາຍ. ສຳລັບເອກະສານທີ່ນຳມາເຊື່ອມຊຶມໃນຄັ້ງນີ້ ປະກອບມີສາມເອກະສານສຳຄັນຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ຄື ວັນທີ 22 ມີນາ 1955 ຫາວັນທີ 22 ມີນາ 2026, ວັນຄຽດແຄ້ນຂອງປະຊາຊົນລາວ, ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ, ວັນທີ 21 ມີນາ 1946 ຫາວັນທີ 21 ມີນາ 2026, ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ, ວັນທີ 14 ເມສາ 1955 ຫາວັນທີ 14 ເມສາ 2026. ພ້ອມນີ້ຍັງໄດ້ເຊື່ອມຊຶມຄຳສັ່ງຂອງຄະນະກຳມະການປົກຄອງແຂວງຈຳປາສັກ ສະບັບເລກທີ 01/ຄປຂຈສ ລົງວັນທີ 18 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂຜົນກະທົບລາຄານ້ຳມັນເຊື້ອໄຟ, ທັງນີ້ກໍເພື່ອແນໃສ່ເຮັດໃຫ້ພະນັກງານສະມາຊິກພັກ, ພະນັກງານລັດຖະກອນ ແຕ່ລະກົມກອງ, ຫ້ອງການອ້ອມຂ້າງເມືອງຊະນະສົມບູນ ຮັບຮູ້ເຂົ້າໃຈ ແລະ ເຊື່ອມຊຶມເນື້ອໃນເອກະສານສຳຄັນດັ່ງກ່າວ. ນອກນັ້ນ, ຍັງເປັນການເພີ່ມທະວີສຶກສາອົບຮົມນຳພາວຽກງານການເມືອງແນວຄິດ ໃຫ້ແກ່ພະນັກງານສະມາຊິກພັກ, ພະນັກງານລັດຖະກອນ, ຕະຫຼອດຮອດຄົນຮຸ່ນໃໝ່ໄດ້ສຶກສາຮ່ຳຮຽນເອົາແບບຢ່າງຄຸນສົມບັດສິນທຳປະຕິວັດ, ພ້ອມທັງຝຶກຝົນຫຼໍ່ຫຼອມທັດສະນະຫຼັກໝັ້ນການເມືອງ, ຄວາມຈົງຮັກພັກດີຕໍ່ອຸດົມການປະຕິວັດຢ່າງເດັດຂາດ, ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດ ແລະ ເພື່ອປະຊາຊົນ, ຮັກລະບອບໃໝ່, ສ້າງຄວາມສາມັກຄີ ແລະ ຕັ້ງໜ້າເປັນເຈົ້າການປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວົ້າສະເພາະກໍຄືເມືອງຊະນະສົມບູນໃຫ້ນັບມື້ມີການພັດທະນາຍິ່ງຂຶ້ນ.